ສະບາຍດີບັນດາທ່ານ, ມື້ນີ້ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 194 ການໄດ້ສິດ ແລະ ພັນທະຂອງພໍ່ແມ່ ແລະ ລູກຄີງ. ສິດ ແລະ ພັນທະຂອງພໍ່ແມ່ ແລະ ລູກ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ເກີດຂຶ້ນບົນພື້ນຖານການກຳເນີດຂອງເດັກ. ເດັກທີ່ເກີດຈາກພໍ່ແມ່ທີ່ແຕ່ງດອງນຳກັນຢ່າງຖືກຕ້ອງ ຫຼື ເກີດຈາກພໍ່ແມ່ທີ່ບໍ່ໄດ້ແຕ່ງດອງນຳກັນ, ແຕ່ຜູ້ເປັນພໍ່ໄດ້ສະໝັກໃຈຮັບຮູ້ດ້ວຍຕົນເອງວ່າເປັນພໍ່ຂອງເດັກນັ້ນ ຫຼື ຜູ້ເປັນພໍ່ໄດ້ຖືກຮັບຮູ້ຕາມຄຳຕັດສິນຂອງສານ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 194 ທີ່ໄດ້ກຳນົດກ່ຽວກັບສິດ ແລະ ພັນທະຂອງພໍ່ແມ່ ແລະ ລູກ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ວ່າສາເຫດທີ່ພາໃຫ້ເກີດສິດ ແລະ ພັນທະຂອງເດັກ ບົນພື້ນຖານສາຍພົວພັນພໍ່ແມ່ຕາມກົດໝາຍ, ພ້ອມທັງກຳນົດໃຫ້ເຫັນສາຍພົວພັນພໍ່ລູກ ໃນກໍລະນີທີ່ມີຄວາມຫຍຸ້ງຍາກໃນການກຳນົດຜູ້ເປັນພໍ່ໂດຍອີງໃສ່ປັດໄຈພາຍນອກ. ສ່ວນສາຍພົວພັນແມ່ລູກສາມາດຮັບຮູ້ໄດ້ຈະແຈ້ງແລ້ວໃນເວລາເດັກເກີດ. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີໜຶ່ງ ໃນປີ 2018 ກ ແລະ ຂ ໄດ້ຈົດທະບຽນການແຕ່ງດອງນຳກັນເປັນຜົວເມຍ. ຕໍ່ມາທັງສອງມີລູກຄົນໜຶ່ງ ຄ. ສາຍພົວພັນທາງດ້ານກົດໝາຍລະຫວ່າງພໍ່ແມ່ ແລະ ລູກໄດ້ເກີດຂຶ້ນນັບແຕ່ມື້ທີ່ໄດ້ໃຫ້ກຳເນີດ ຄ ເປັນຕົ້ນໄປ. ຕົວນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ ກ ແລະ ຂ ໄດ້ມັກຮັກກັນມາດົນພໍສົມຄວນ, ແຕ່ຍັງບໍ່ທັນໄດ້ຈົດທະບຽນການແຕ່ງດອງຢ່າງຖືກຕ້ອງ. ຕໍ່ມາ ຂ ໄດ້ຖືພາ ແລະ ເກີດລູກ ຄ. ກ ໄດ້ຮັບຮູ້ວ່າ ຄ ເປັນລູກຂອງຕົນ ຕາມມາດຕາ 197 ວັກທີ 2 ຂອງປະມວນກົດໝາຍແພ່ງ. ໃນກໍລະນີ ກ ໄດ້ປະຕິເສດບໍ່ຮັບຮູ້ວ່າ ຄ ເປັນລູກຂອງຕົນ, ຂ ຈຶ່ງຮ້ອງຟ້ອງຕໍ່ສານ ແລະ ສານໄດ້ລົງຄຳຕັດສິນວ່າ ຄ ເປັນລູກ ກ ແລະ ໃຫ້ ກ ຮັບຜິດຊອບລ້ຽງດູ ຄ ຈົນຮອດ 18 ປີ. ເຊິ່ງສາຍພົວພັນທາງດ້ານກົດໝາຍລະຫວ່າງພໍ່ ແລະ ລູກໄດ້ເກີດຂຶ້ນນັບແຕ່ມື້ທີ່ໄດ້ໃຫ້ກຳເນີດ ຄ ເປັນຕົ້ນໄປ. ຕົວນີ້ຖືວ່າເປັນຕົວຢ່າງທີສອງເນາະ. ສະນັ້ນການເຜີຍແຜ່ມາດຕາ 194 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.